ມາເບິ່ງວິທີການລົງເຈ້ຍເນາະ ການລົງເຈ້ຍ ກ່ອນຈະປ່ຽນມໍເຕີ ຫຼັງຈາກທີ່ວ່າເຮົາໄດ້ຕັດລວດອອກແລ້ວເນາະ ແລ້ວສົ້ນເຮົາຕ້ອງໄດ້ພັບສົ້ນເນາະ ພັບສົ້ນນີ້ ເວລາເຮົານີ້ ເຮົາກໍຊິເຮັດເປັນກອບໆແບບນີ້ກ່ອນເຮົາຊິເອົາລົງເນາະ ມາສັງເກດເບິ່ງວິທີການເອົາລົງເນາະ. ຕົວນີ້ຄືວ່າການລົງມັນຈະສັ້ນເນາະ ດຽວເຮົາຊິລົງໃຫ້ເບິ່ງອີກເທື່ອໜຶ່ງ. ນີ້ເນາະ ຈະພັບລົງແລ້ວເນາະ ມາປ້ອນລົງ ມັນກໍຈະພໍດີເລີຍເນາະ. ເຮົາມາສັງເກດເບິ່ງ ຕອນບໍ່ຍາກເນາະ. ເນາະ ວິທີການຂອງມັນ ມາເບິ່ງ. ແລ້ວເຮົາໂຍກລົງ ມັນຈະເກາະປັບລົງຢູ່ທີ່ສົ້ນນີ້ເນາະ ທີ່ການລົງງ່າຍໆ ເຮົາຕັດເຈ້ຍແລ້ວ ເຮົາກໍລົງຮ່ອງ ລົງຮ່ອງແລ້ວກໍກຽມພຽນເນາະ ແຕ່ວ່າມື້ນີ້ເຮົາຈະລົງ ມາລົງເຈ້ຍໃຫ້ເບິ່ງເນາະ ລົງເຈ້ຍ ຫຼື ລົງກະດາດ ກະດາດກັນຊອດຕົວນີ້ເນາະ ສຳລັບຜູ້ໃດຕ້ອງການຢາກປ່ຽນ ຫຼືວ່າຢາກສ້ອມແປງເນາະ ປະເພດມໍເຕີ ກໍສາມາດຕິດຕໍ່ສອບຖາມກັນເຂົ້າມາໄດ້ ບັນດາລູກຄ້າທີ່ວ່າຕ້ອງການເອົາມໍເຕີມາສ້ອມເນາະ ໃຫ້ຕິດຕໍ່ພົວພັນເຂົ້າມາກ່ອນເດີເນາະພີ່ນ້ອງ. ບາງທີຫຼາຍຄົນກໍຍັງເຂົ້າເມືອ ເພາະວ່າຢູ່ສະຖານທີ່ຢູ່ປາກຊ່ອງ ເຮົາຍັງບໍ່ມີຜູ້ຮັບໜ້າຮ້ານໃຫ້ ຖ້າວ່າຕ້ອງການສ້ອມແປງປະເພດໄດສາກໄດສະຕາດເນາະ ອາໄຫຼ່ເຮົານີ້ມີຄົບ ມີຄົບເກືອບວ່າທຸກລຸ້ນພຸ້ນແຫຼະ ອາດຈະເວົ້າໄດ້ວ່າໃນເຂດປາກຊ່ອງເມືອງສອງຄອນເຮົາເນາະ. ແຕ່ວ່າຊ່ວງນີ້ເຮົາກໍຍັງບໍ່ໄດ້ອອກມາພົບກັນ ແຕ່ວ່າຖ້າໃຜໄດ້ພວກລຸ້ນແຕ່ກ່ອນອາດຊິຮູ້ເນາະ ແຕ່ຖ້າວ່າຕ້ອງການໃຫ້ຕິດຕໍ່ສອບຖາມ ຕ້ອງການອາໄຫຼ່ປະເພດຊິ້ນໃດເນາະ ເພື່ອບໍ່ເປັນການເສຍເວລາເນາະ ແຕ່ຂອງເຮົາມີໃຫ້ເນາະ ປະເພດຂອງເຄື່ອງການກະເສດ ເຄື່ອງກະເສດເປັນໄດສາກໄດສະຕາດເນາະ ເປັນຄູໂບຕ້າ ເປັນລົດກ່ຽວເນາະ ລົດກ່ຽວ ລົດໄຖເນາະ ປະເພດອາໄຫຼ່ໄດສາກໄດສະຕາດມີເນາະ ມີ ບອກວ່າມີວ່າຊັ້ນເນາະ ມີທຸກຊິ້ນເນາະ ປັກສ່ວນເນາະ ຫຼືວ່າຢາກໄດ້ເປັນໜ່ວຍໃໝ່ກໍມີເນາະ ນັບແຕ່ 35 ແຮງ 50 ແຮງ 90 95 ເນາະ ຫຼືວ່າລຸ້ນອື່ນໆເນາະ ເພາະວ່າເຮົາກໍບໍ່ໄດ້ເອົາອອກມາວາງເນາະ ຊ່ວງນີ້ເຮົາຍັງມີວຽກອື່ນເນາະ ກໍຍັງໃຫ້ບໍລິການຄືເກົ່າ ແຕ່ສຳຄັນຕ້ອງຕິດຕໍ່ສອບຖາມຂໍ້ມູນມາເນາະ ຢາກໄດ້ອາໄຫຼ່ພາກສ່ວນໃດ ຖືວ່າຂອງເຮົາມີໃຫ້ເນາະ ຕົວນີ້ເນາະ.